ທັກທາຍສະບາຍດີເນາະພີ່ນ້ອງ, ມື້ນີ້ເຮົາກໍຊິໄປເອົາຟືນເນາະ, ເພາະວ່າເມຍຕັດເອົາໄວ້ເນາະ, ຕັດແລ້ວຂ້ອຍຊິໄປເອົາພີ່ນ້ອງເອີຍ. ບາງຄົນກໍວ່າເອົາຟືນນີ້ຢ້ານເມຍເນາະ, ແຕ່ບໍ່ແມ່ນເນາະ, ຂ້ອຍວ່າຂ້ອຍເຮັດແບບພາຍໃນຄອບຄົວເຮົາເອງເນາະພີ່ນ້ອງເນາະ. ນີ້ຄືກະສອບໃສ່ຟືນພີ່ນ້ອງ, ເລືອກກະສອບແລ້ວກໍໃສ່ນອກອີກເນາະພີ່ນ້ອງເນາະ. ເອົາມາລຸ້ນນຳກັນ. ມື້ນີ້ເຮົາກໍຊິມາເອົາຟືນພີ່ນ້ອງ, ຄືເກົ່າຄືເດີມ ກໍຄືຍັດໃສ່ກະສອບ ເພາະວ່າກະສອບກໍບັກໃຫຍ່ພີ່ນ້ອງເອີຍ. ຍັດ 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 ຍັດເຂົ້າໄປ ແລ້ວກະໃຫ້ມັນເຕັມ. ນີ້ກໍຄືເຮັດຜູ້ດຽວພີ່ນ້ອງ, ບໍ່ມີຜູ້ທີ່ຈັບກ້ອງຕັ້ງກ້ອງໄວ້, ແລ້ວກໍຫຼັງຈາກນັ້ນກໍຍັດໃສ່ໃຫ້ມັນເຕັມກະສອບ, ເພາະວ່າຟືນກໍຟືນນ້ອຍໆ ພີ່ນ້ອງເອີຍ, ມາເອົາເນາະ, ສະບາຍຊິດັງໄຟພີ່ນ້ອງ. ຫຼັງຈາກຍັດກະເຕັມກະສອບແລ້ວ ແລ້ວກະຊິພາພີ່ນ້ອງໄປເບິ່ງໃສ່ລົດ ຍົກກະສອບໃສ່ລົດພີ່ນ້ອງ, ແລ້ວກະຫຼັງຈາກນັ້ນກະເອົາຟືນມາໃສ່ອີກພີ່ນ້ອງ, ໃສ່ຕື່ມໃຫ້ມັນຫຼາຍໆ. ໃສ່ແລ້ວກໍເອົາໄມ້ຟາງພ້ອມພີ່ນ້ອງ, ໄມ້ຟາງກໍຄືຈັກເຮັດຕອກເນາະ. ມັດແລ້ວ ແລ້ວກໍມັດ ຜູ້ໃດຍັງບໍ່ຮູ້ມັດ ແລ້ວກໍວິທີມັດກໍມັດແບບນີ້ເລີຍເນາະພີ່ນ້ອງເນາະ. ຫຼັງຈາກນັ້ນແລ້ວກໍມັດ ມັດ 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 ບັດນີ້ກໍມັດອີກ ມັດເພີ່ມເຕີມພີ່ນ້ອງ. ນີ້ກໍຄືມັດໃຫ້ມັນສຳເລັດ. ຫຼັງຈາກນັ້ນກະ ອັນນີ້ກະຄືວິທີມັດເດ້ພີ່ນ້ອງເອີຍເນາະ. ຜູ້ໃດຍັງບໍ່ຮູ້ມັດຜູ້ດຽວ ສະເພາະມັນຍາກພີ່ນ້ອງເອີຍ. ຄັນວ່າມີສອງຄົນມັດກະສະບາຍ, ອັນນີ້ກະຄືຜູ້ດຽວພີ່ນ້ອງ, ກະຢູ່ຂ້າງໜ້າໂລດມັດ, ຈະບໍ່ໄດ້ຢູ່ທາງຫຼັງ. ເຮັດຄລິບໄປພ້ອມ. ຫຼັງຈາກສຳເລັດມັດແລ້ວລະກັບເມືອແລ້ວພີ່ນ້ອງ, ກໍຄືຕິດລົດແລ້ວກໍເມືອບາດນີ້ ເພາະຝົນກໍຊິຕົກແດ່ ເຍາະໆໆ. ໂອ້ຍ ພີ່ນ້ອງເອີຍ ອັນນີ້ກໍປະສົບຄວາມທີ່ຝົນລຳບາກຍາກແດ່ ເສັ້ນທາງກໍໄດ້. ນີ້ກໍຄືທີ່ຢູ່ສວນມັນ ຂ້ອຍໄປເອົາຟືນພີ່ນ້ອງ. ນີ້ກໍຄື ໂອ້ ພີ່ນ້ອງ ຂຸມກໍຫຼາຍພີ່ນ້ອງ ຍາກອີ່ຫຼີ.